ກ່ອນໜ້າເນີ້ຍເນາະ ຕັ້ງແຕ່ຫຼັງປີ 40 ຕັ້ງແຕ່ຄຸນທັກສິນຕັ້ງພັກໄທຮັກໄທເນຍ ເຮົາຕ້ອງຍອມຮັບກ່ອນວ່າອັນເນີ້ຍມັນຄືພັກການເມືອງຢ່າງໄທຮັກໄທເນີ້ຍ ມັນຜູກຂາດການເມືອງພາກເໜືອຕອນບົນ ແມ່ນ ການເມືອງລ້ານນາເນາະ ແຕ່ຈຸດປ່ຽນມັນມາເກີດ ມັນມີສັນຍານຕັ້ງແຕ່ເລືອກຕັ້ງປີ 66 ທັງປີ 62 ໃນການເກີດຂຶ້ນຂອງພັກອະນາຄົດໃໝ່ ແຕ່ກໍຍັງບໍ່ໄດ້ເປັນ ເທົ່າໃດນັກ ຄືເພື່ອໄທກໍຍັງຄອງຄວາມນິຍົມເປັນສ່ວນໃຫຍ່ເນາະ ນັບຢູ່ ຈົນກະທັ່ງປີ 66 ເນາະ ປີ 66 ນີ້ຫັນຊັດມາກວ່າພັກທີ່ປັກຖົງເນາະ ແລ້ວຂຶ້ນມາທັດທຽມພັກເພື່ອໄທກໍຄືພັກກ້າວໄກຕອນນັ້ນເນາະ ໃນພື້ນທີ່ລ້ານນາເນີ້ຍ ເຂົາຈະໄດ້ 14 ເຕົ້າກັນເລີຍ ດັ່ງນັ້ນໝາຍຄວາມວ່າ ຖາມວ່າລອບເນີ້ຍມັນໜ້າສົນໃຈຕົງໃດ ກໍຄືວ່າເພື່ອໄທຈະທວງຄືນພື້ນທີ່ພາກເໜືອຕອນບົນ ຄືເປັນຖານທີ່ໝັ້ນຂອງເພື່ອໄທໄດ້ກໍເພື່ອຕໍ່ຍອດໃນການເມືອງລະດັບຊາດເນາະ ທັງປະເທດເນາະ ຫຼືວ່າພັກປະຊາຊົນເນີ້ຍຈະກາຍມາເປັນພັກທີ່ສາມາດຜູກຂາດຄວາມນິຍົມໃນພາກເໜືອຕອນບົນ ຫຼືວ່າມັນອາດຈະກາຍເປັນພັກທີ່ມີຫຼາຍໆພັກ ເປັນພາກທີ່ມີຫຼາຍໆພັກເນາະ ມັນອາດຈະມີພັກຢ່າງກ້າທຳແຊກຂຶ້ນມາ ພັກຢ່າງບາງເຂດອາດຈະເປັນພະລັງປະຊາລັດ ຫຼືອາດຈະມີປະຊາທິປັດ ແຕ່ກ່ອນເພິ່ນກໍສອດແຊກໄດ້ທີ່ແມ່ฮ่ອງສອນ ແມ່ນໆ ມັນຈະມີແບບນີ້ກໍ ເປັນແບບໃດ ເປັນແບບຫຼາກຫຼາຍພັກ ຫຼືວ່າເປັນແບບຍ້ອນກັບໄປຊ່ວງກ່ອນນີ້ກໍຄືເປັນເພື່ອໄທ ເປັນສີແດງ ຫຼືວ່າຈະເປັນສົ້ມທີ່ກິນສີແດງໄປເລື້ອຍໆ ເນາະ ອັນເນີ້ຍໜ້າຈັບຕາ ສະເພາະຂອງທາງເໜືອຕອນບົນເນີ້ຍ ມັນຈະປ່ຽນກ່ອນໃນການເລືອກຕັ້ງ